ການນຳເມືອງຄຳ ແຂວງຊຽງຂວາງ ໄດ້ນຳກະຕ່າດອກໄມ້ເພື່ອໄປວາງທີ່ອະນຸສອນສະຖານປະທານໄກສອນ ພົມວິຫານ. ໃນຕອນແລງຂອງວັນທີ 7 ພຶດສະພາ 2025 ການນຳເມືອງຄຳ ແຂວງຊຽງຂວາງ ໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສະຖານປະທານໄກສອນ ພົມວິຫານ ພາຍໃຕ້ການນຳພາຊີ້ນຳຂອງທ່ານ ຄຳຟອງ ໄຊຍະແສງ ຜູ້ວ່າການແທນເຈົ້າເມືອງເມືອງຄຳ ພ້ອມດ້ວຍຄະນະບໍລິຫານງານພັກເມືອງ, ກຳລັງປະກອບອາວຸດເຂົ້າຮ່ວມ ເນື່ອງໃນໂອກາດຈັດກອງປະຊຸມໃຫຍ່ຄັ້ງທີ 11 ໃນລະຫວ່າງວັນທີ 8 ຫາ 9 ພຶດສະພາ 2025 ນີ້. ທັງນີ້ກໍເພື່ອເປັນການລະນຶກເຖິງຄຸນງາມຄວາມດີອັນປະເສີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນແບບຢ່າງທີ່ດີໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ. ໂດຍຍາມໃດທ່ານກໍໄດ້ສຸມສະຕິປັນຍາ, ອຸທິດຊີວິດ, ຄວາມຮູ້ຄວາມສາມາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ມີຄວາມເຂັ້ມແຂງຕະຫຼອດມາ, ພ້ອມທັງເປັນການສະແດງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນຕໍ່ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ນຳພາປະຊາຊົນລາວທັງຊາດລຸກຮືຂຶ້ນຕໍ່ສູ້ກັບພວກຈັກກະພັດຕ່າງດ້າວ ຈົນໄດ້ຮັບໄຊຊະນະ ແລະ ນຳເອົາຄວາມເປັນຢູ່ ຫຼືວ່າຢູ່ເຢັນເປັນສຸກມາສູ່ປະຊາຊົນລາວບັນດາເຜົ່າໃນຕະຫຼອດໄລຍະທີ່ຜ່ານມາ, ທີ່ປະທານໄກສອນ ພົມວິຫານ ໄດ້ອຸທິດຕົນເພື່ອຊາດເພື່ອປະຊາ ດ້ວຍນ້ຳໃຈບໍລິສຸດ, ມີຈິດໃຈທີ່ເດັດດ່ຽວ, ກ້າຫານ, ດຸໝັ່ນ, ປະຢັດ, ມີທັດສະນະມະຫາຊົນ, ສະເໝີຕົ້ນສະເໝີປາຍ, ນຳພາທິດສະດີນັກວິທະຍາສາດ, ມີວິໄສທັດອັນກວ້າງໄກ, ສາມາດຕີລາຄາສ້າງສັນທັງພາຍໃນ ແລະ ສາກົນໄດ້ເປັນຢ່າງດີ, ກາຍເປັນຜູ້ນຳທີ່ດີເດັ່ນ, ເປັນບັນພະບຸລຸດຂອງຊາດລາວຈົນມາຮອດປັດຈຸບັນນີ້.